在本月的5月2號9點鐘呢，在我們的身後這個萬象中心，我們的BYD Shop專賣店發生了一場火災。據當時保安現場的人的目睹的，就是首先 ໃນວັນທີ 2 ຂອງພຶດສະພາ ເດືອນ 5 ເນາະ ກໍຄືເວລາ 9 ໂມງແລງ ທາງໂຊຣູມຂອງເຮົາຫັ້ນໄດ້ຮັບແຈ້ງຈາກພະນັກງານຮັກສາຄວາມປອດໄພ ວ່າມີເປວໄຟເກີດຂຶ້ນຈາກໂຊຣູມຂອງພວກເຮົາ ແລະ ໃນເບື້ອງຕົ້ນກໍເຫັນເປວໄຟອອກມາຈາກເທິງເພດານ ຍ້ອຍລົງມາພື້ນດິນເນາະ ເທິງໂຊຣູມເຮົາ ກໍເລີຍເຮັດໃຫ້ເກີດອັກຄີໄພໃນຄັ້ງນີ້. ຫຼັງຈາກເກີດອຸບັດເຫດແລ້ວ ໄດ້ມີການຈັດການສຸກເສີນຫຍັງ? ກໍຄືທາງພວກເຮົາກໍບໍ່ໄດ້ນິ່ງນອນໃຈ, ພວກເຮົາກໍໄດ້ໂທຕິດຕໍ່ປະສານຫາ 1628 ແລ້ວ 1628 ກໍໄດ້ຮັບສາຍທາງພວກເຮົາເນາະ, ກໍຄືພາຍໃນ 20 ນາທີ ເພິ່ນກໍມາຮອດສະຖານທີ່ ແລ້ວສາມາດຄວບຄຸມເພີງໄດ້ພາຍໃນ 30 ນາທີ. ໂດຍພາຍໃນໂຊຣູມຂອງພວກເຮົາມີລົດກະບະໜຶ່ງຄັນທີ່ຈອດຢູ່ໃນໂຊຣູມ. ຫຼັງຈາກໄຟມອດແລ້ວ ພວກເຮົາເອງ ພວກເຮົາກໍໄດ້ເຂົ້າໄປເບິ່ງໃນພາກສະໜາມເນາະ ແລ້ວກໍເຫັນວ່າລົດກະບະຊາກຂອງເຮົາກໍຍັງສາມາດສະຕາດລົດໄດ້ ແລ້ວພວກເຮົາເອງກໍຕັດສິນໃຈຂັບເຄື່ອນລົດຄັນນີ້ອອກຈາກໂຊຣູມພາຍໃນເວລານັ້ນເລີຍເຈົ້າ. ກໍຄືໃນການເກີດອັກຄີໄພຄັ້ງນີ້ ໃນການປະເມີນເບື້ອງຕົ້ນທີ່ພວກເຮົາຄາດຄະເນວ່າ ອາດຈະແມ່ນໄຟຟ້າລັດວົງຈອນ ທີ່ວ່າມັນຈະເປັນສາຍໄຟມາຈາກເທິງເພດານຂອງພວກເຮົາເຈົ້າ. ແນ່ນອນ ພວກເຮົາເອງເນາະ ພວກເຮົາກໍບໍ່ໄດ້ນິ່ງນອນໃຈ ຄືໃນເກີດອັກຄີໄພຄັ້ງນີ້ ພວກເຮົາເອງກໍມີແຜນຄາດຄະເນໄວ້ແລ້ວວ່າພວກເຮົາຈະພະຍາຍາມໃຫ້ພາຍໃນ 2 ເດືອນ ພວກເຮົາຈະຕົບແຕ່ງຄືນໃໝ່ ເຮັດໃຫ້ທາງສັງຄົມ ແລ້ວກະພາຍນອກຮັບຮູ້ວ່າແບຣນ BYD ຂອງເຮົາ ໂດຍສະເພາະລົດຊາກ 6 ຂອງພວກເຮົາ ພວກເຮົາກໍຈະໃຫ້ກັບຄືນມາຢູ່ສະພາບເດີມ ແລະ ດີກວ່າເກົ່າ. 其实现在大家都可以看到，我身后这台车就是在本次火灾之中，在展 ຄືພວກເຮົາກໍສາມາດເຫັນໄດ້ເນາະ ລົດຊາກທີ່ຖືກໄຟໄໝ້ໝົດຄັນເລີຍ. ສະພາບດ້ານນອກກໍຖືວ່າເສຍຫາຍໜັກສົມຄວນ, ເສຍຫາຍປະມານ 80 ເປີເຊັນຂອງລົດທັງໝົດ. ປັດຈຸບັນນີ້ພວກເຮົາເອງເນາະ, ໂຄງສ້າງທີ່ພວກເຮົາເຫັນຢູ່ປັດຈຸບັນນີ້ ໂຄງສ້າງກໍຄືຍັງສົມບູນປົກກະຕິ, ແຕ່ວ່າພາຍໃນຂອງພວກເຮົາຫັ້ນນະ ບໍ່ຖືກຜົນກະທົບຫຍັງເລີຍ, ບໍ່ວ່າຈະເປັນລະບົບຄວບຄຸມໄຟຟ້າທາງດ້ານແບັດເຕີຣີ ແລະ ມໍເຕີ ກໍຍັງຄົງສະພາບປົກກະຕິ. ແນ່ນອນ ຜ່ານການວິຕົກກັງວົນຈາກທາງສັງຄົມເນາະ, ພວກເຮົາເອງກໍບໍ່ໄດ້ນິ່ງນອນໃຈ. ລົດຄັນນີ້ພວກເຮົາເອງ ກໍຄືບໍລິການຫຼັງການຂາຍຂອງພວກເຮົາ ຈະໄດ້ເລີ່ມຖອດອາໄຫຼ່ ແລະ ສ້ອມແປງ ພ້ອມປະກອບຄືນໃໝ່ໃນຮູບແບບສະພາບເດີມ. ແນ່ນອນ ພວກເຮົາເອງ ລົດຄັນນີ້ຈະຖືກນຳໃຊ້ ຮັບໃຊ້ໃນເຂົ້າວຽກງານບໍລິການຫຼັງການຂາຍ ໃນກໍລະນີສຸກເສີນ. ພວກເຮົາຈະເອົາລົດຄັນນີ້ມາຮັບໃຊ້. 这些危险的事情出现，这个是肯定的。 ພວກເຮົາເອງກໍຮັບປະກັນວ່າລົດຄັນນີ້ແນ່ນອນ ຫຼັງຈາກພວກເຮົາປ່ຽນຮູບໂສມໃໝ່, ປ່ຽນອາໄຫຼ່ໃໝ່, ພວກເຮົາຈະບໍ່ໄດ້ນຳເອົາໄປຂາຍ. ພວກເຮົາຈະນຳໃຊ້ເຂົ້າໃນວຽກງານສຸກເສີນຂອງບໍລິການຫຼັງການຂາຍຂອງພວກເຮົາເອງ. ບໍ່ວ່າ ແລະ ພວກເຮົາເອງ ພວກເຮົາກໍຮັບປະກັນວ່າລົດຄັນນີ້ແນ່ນອນ ມັນຈະໄດ້ຮັບການຮັບປະກັນເນາະ, ຈະບໍ່ມີການເກີດອັກຄີໄພ ຫຼືວ່າລະເບີດໃນກະໂຕຂອງລົດເອງ. 对大家对我们BYD的关心与关注，再次表示ຂອບໃຈ, ຂອບໃຈຫຼາຍ ໆ. ພວກເຮົາເອງກໍຂອບໃຈຫຼາຍໆ ໃນຄວາມເປັນຫ່ວງເປັນໃຍຂອງສັງຄົມ. ຂອບໃຈຫຼາຍໆ.